ກັບທາງອັນເບບີເພິ່ນ ນ້ອງລັນເພິ່ນ. ເອົາ ສະບາຍດີນ້ອງລັນ. ເປັນຈັ່ງໃດຖືກຄຸມສຳພາດເມື່ອກີ້? ຖາມເພີ່ມ ນ້ອງແຕເພິ່ນ ຕອນອັນເຈົ້າລ້ຽງລູກແບບລ້ຽງລູກຜູ້ດຽວມາແບບນີ້ຈັກປີແລ້ວ? ກໍຫຼາຍປີແລ້ວ. ຫຼາຍປີແລ້ວ ແບບວ່າເລີກກັບພໍ່ຂອງນ້ອງຫັ້ນນະ? ໂດຍ. ໂອ້ ເພິ່ນເປັນຈັ່ງໃດຄືວ່າເລີກກັນຫັ້ນນະ? ບໍ່ຮູ້ຄືກັນ ອັນນີ້ກໍ ລອງຖາມເບິ່ງດູ ລອງຖາມເບິ່ງດູ ເປັນຈັ່ງໃດເອື້ອຍ ຄືວ່າພັດພາກຈາກກັນກັບຜົວ? ເຂົາຫຼິ້ນສາວເດ້ ເຂົາເອົາເມຍເດ້. ອໍ. ເຂົາເອົາເມຍນ້ອຍ ກໍເລີຍປະໃຫ້ເຂົາ. ຕັດສິນໃຈເນາະ. ໂດຍ. ຢ່າ ເຮົາອອກມາຊະ. ໂດຍ. ເລີຍລ້ຽງລູກຕາມລຳພັງ. ໂດຍ. ຫ້າຄົນ ຖ້າລາວບໍ່ຂະຫຍັນ ໂດຍ ສະບາຍດີຄືກັນ. ເອົາ ພີ່ນ້ອງເນາະ ໂດຍ ມື້ນີ້ມາຢູ່ທີ່ບ້ານດົງບາງແງວເນາະ. ຈັ່ງໃດກໍໄດ້ພີ່ນ້ອງ ດຽວມາເບິ່ງບັນຍາກາດນຳກັນພີ່ນ້ອງເນາະ. ຄືວ່າຄຶກຄື້ນຫຼາຍທາງນີ້ເນາະ. ນ້ອງຫຼ້າກໍມາກັບທາງອັນນ້ອງລັນມາໄດ້ພີ່ນ້ອງເນາະ. ນ້ອງລັນເພິ່ນກໍມານຳກັນ ມື້ນີ້ມາຊວນເລາະເນາະ ຢູ່ແຕ່ໃນເຮືອນ ຢູ່ນາຫຼາຍພີ່ນ້ອງເອີຍ. ຊວນມາຫາເປີດຫູເປີດຕາກ່ອນຈັກໜ້ອຍ ຈັກໜ້ອຍຊິເປັນຄົນດົງນະ ຢູ່ດົງຢູ່ປ່າຫຼາຍກໍໄດ້ເນາະ. ໂອ້ ຫັນມາທາງນີ້ກໍໄດ້ ດຸໝັ່ນດີຫຼໍພີ່ນ້ອງເອີຍເນາະ ເພື່ອນບ້ານອັນນ້ອງແຕນີ້ກໍໄດ້. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ທັກທາຍເນາະ ສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັບທາງນ້ອງຫຼ້າຄືເກົ່າຄືເດີມເດີເນາະ. ເພີ່ມເຕີມໃນມື້ນີ້ພີ່ນ້ອງເອີຍ ດຽວຊິມາເບິ່ງບັນຍາກາດຢູ່ແຖວນີ້ເນາະ ຖ່າຍໃຫ້ FC ເບິ່ງ ເນື່ອງຈາກວຽກງານກະນີ້ແດ່ພີ່ນ້ອງເອີຍ. ທາງນ້ອງຫຼ້າເອງກະບໍ່ໄດ້ມາແຕ່ດົນເນາະ ຕັ້ງແຕ່ແລ້ວວຽກແລ້ວກະບໍ່ໄດ້ມາເລີຍພີ່ນ້ອງເອີຍ. ນັ້ນແຫຼະ ເລີຍຊິມາຖ່າຍໃຫ້ FC ເບິ່ງວ່າຊັ້ນ ໃຫ້ມັນຢູ່ຫຼາຍຄົນນະພີ່ນ້ອງເອີຍ ເລີຍຢາກມາຖ່າຍ ເປັນຕາມ່ວນດອກພີ່ນ້ອງເອີຍ. ຊວນໄປຫາເລາະເປີດຫູເປີດຕາ ເອີ ພີ່ນ້ອງ ໂອ້ ຖືກອ້າຍເພິ່ນສຳພາດແລ້ວບັດນີ້ ທາງນ້ອງລັນເພິ່ນ ຄືແຮງຊິອາຍກ້ອງຊ້ຳເນາະ. ໄປ ດຽວໄປເບິ່ງນຳກັນ. ໂອ້ຍ ໂດຍ ສະບາຍດີ. ຊວນມາຫາເລາະເປີດຫູເປີດຕາກ່ອນ. ໄປນາເດ້ມື້ນີ້. ຮະ? ລຸງໄປນາແລ້ວບໍ່? ແມ່ນ ໄປແລ້ວ. ອອກໄປນາພຸ້ນແລ້ວ ຊວນອອກໄປຫາເຫັດຢູ່ ເພິ່ນເວົ້າ. ເຫັດຫຍັງອອກ? ເຫັດເຜິ້ງ ເຫັດລະໂງກກໍເລີ່ມອອກແລ້ວທາງບ້ານ. ອໍ. ອອກມາເລາະ ອອກມາເດີນສາຍມື້ນີ້ ອອກມາເດີນງານ ເລາະຢູ່ແຕ່ໄຮ່ແຕ່ນາຫຼາຍ. ແມ່ນໆ. ຊວນເປີດຫູເປີດຕາກ່ອນ ອັນນີ້ແຮງບໍ່ເຄີຍໄປຊ້ຳ ເນາະ. ເອີ ຊວນທາງເມຍຫາເລາະເປີດກ່ອນ. ມາເຮືອນໃດເດີ? ຫຶ? ມາແຕ່ເຮືອນໃດແລ້ວ? ຄັບ. ແນວໃດ? ໄປຖ່າຍທາງໃດແລ້ວ? ມື້ນີ້ນະ ແມ່ນ ມານີ້ເລີຍແຫຼະ ມາແລ້ວກໍມາຕົງມານີ້ເລີຍ. ຕົງມານີ້ເລີຍ. ໂດຍ. ຊິບໍ່ມີທາງໄປເດ້ ມາຫາອ້າຍແຫຼະ ຫຼາຍຄົນເປັນຕາມ່ວນຢູ່ດອກ ເລີຍມາ. ແມ່ນໆ ໄດ້ໂລດ. ເຫັນເປັນຕາມ່ວນ. ໂອ້ຍ ເລາະທາງນີ້ແຫຼະ. ແມ່ນ. ເວົ້າໂອ້ເວົ້າຫຍັງນີ້ແຫຼະ. ໂອ້ ຈັກແນວໃດມື້ນີ້ ຄືຍັງແບບ ຮະ ສະລຶມສະເຫຼືອຢູ່ມື້ນີ້. ເປັນຈັ່ງໃດ? ສົງໄສຝົນຮຳມື້ຄືນນີ້ນະ ເບິ່ງ. ເບິດແຮງບໍ່ນີ້? ເບິດແຮງບໍ່? ຫຼືວ່າເບິດລິດບໍ່? ຮະ? ໂອ້ ວ່າໂອ້ ພີ່ນ້ອງນີ້ ຄັກແນ່ເດ້. ໄປຫາຫຼິ້ນຜູ້ສາວເດິກບໍ່ ບໍ່? ຫາຫຼິ້ນຜູ້ສາວເດິກ ຄຸຍກັບຜູ້ສາວເດິກ ບໍ່ຈັກໂທລະສັບຈົນເບິດແບັດ. ອໍ ບໍ່ໄດ້ຄຸຍກັບຜູ້ສາວ. ຄືເບິດແບັດຊະ? ດຽວມັນເບິດເນາະ. ມັນເບິດເນາະ. ແລ້ວບາດ. ໄດ້ຍິນຂ່າວວ່າໄດ້ຂ່າວດີເດ້ເພິ່ນຊຸມື້ນີ້ເນາະ. ສະບາຍດີບ່າວໂອ. ສະບາຍດີ ສະບາຍດີ. ຄືວ່າເຫັນຕັ້ງເສົາຕັ້ງຫຍັງແລ້ວຊຸມື້ນີ້. ໂດຍ. ມາມື້ນີ້ເຫັນຕັ້ງເສົາແລ້ວ. ປາດ ທາງໃດເຮືອນເຈົ້ານັ້ນ ຫຼັງນັ້ນບໍ່? ແມ່ນ. ຕົວນັ້ນບໍ່? ເອີ ຈັກໜ້ອຍຊວນເລາະແດ່ເດີ. ໂດຍ ດຽວຊິໄປຣີວິວໃຫ້. ນີ້ມາກັບທາງອັນເບບີເພິ່ນ ນ້ອງລັນເພິ່ນ. ເອົາ ສະບາຍດີນ້ອງລັນ. ເປັນຈັ່ງໃດຖືກຄຸມສຳພາດເມື່ອກີ້? ຄົນແຮງອາຍກ້ອງຊ້ຳບັດນີ້ເນາະ. ວ່າຊວນມາຫາເລາະພີ່ນ້ອງ. ຢູ່ແຕ່ນາປ່າຫຼາຍ ດຽວຊິເປັນຄົນດົງຄົນປ່າ. ຊວນເລາະແດ່ ເຫັນວ່າກໍໄດ້. ໄປ ດຽວໄປເບິ່ງທາງພຸ້ນກ່ອນເດີ. ນັ່ງຖ້າຢູ່ລົດນີ້ ປະແຈ ເອົາໄວ້ນະ ຈົນມັນເສຍ ໃສ່ກະເປົາມັນເຫ່ຍໄດ໋. ພີ່ນ້ອງເອີຍ ແຈລົດ. ດຽວໄປເບິ່ງທາງອ້າຍໆເພິ່ນກ່ອນ ພີ່ນ້ອງເອີຍ. ປາດ ເອີ ດຸໝັ່ນອີ່ຫຼີເນາະ ທາງນັ້ນເນາະ. ມາມື້ນີ້ກໍລົກແລ້ວເນາະ ກົກໄມ້ຕົວນີ້ກໍໄດ້. ມາຕອນນັ້ນຍັງກົກໄມ້ຍັງໄປລົກຢູ່. ແມ່ນໆ ກົກລົກກົ້ນແຫຼະ ກົ້ນອອກແຫຼະ. ກໍຖືວ່າມີຍາວພໍສົມຄວນໄດ໋ຂ້ອຍ ຍາວແລ້ວ. ສາວເທືອງບໍ່ຍອມພັກເລີຍເນາະ. ລູກຊາຍບໍ່ສາວເທືອງນີ້ນະ? ແມ່ນບໍ່ນີ້? ອໍ ໂຕ ແມ່ນ ແຖວໆ ຂ້ອຍຢາກເຮັດຫ້ອງນ້ຳທາງນັ້ນ. ແມ່ນ ຊິມີການວາງແຜນເຮັດຕົວໃດແດ່ບ່າວໂອຕົວນີ້? ເດ້ ສົມມຸດ ສົມມຸດ ອໍ ຢ້ານວ່າມີງານເຂົ້າມາ. ແມ່ນ ມັນຢູ່ແຈພໍດີແຫຼະ ພື້ນທີ່ເຮົາກໍໄວ້ນີ້. ເຮົາມີແຕ່ງົບອັນໂດນຫ້າມດຽວນີ້ນະ. ອໍ ຢູ່ນີ້ຫວາ ທາງອັນສາວເທືອງເພິ່ນນີ້ຫວາ? ໂອ້ ດີໃຈນຳເພິ່ນເດີ ມີຂ່າວດີເຂົ້າມາແລ້ວພີ່ນ້ອງເອີຍ. ແຕ່ແຖວນີ້ແຫຼະ ເຫັນມັນເໝາະກໍໄດ້. ເປັນຄົນຂະຫຍັນສາວເທືອງພີ່ນ້ອງເອີຍ. ດຸໝັ່ນອີ່ຫຼີດອກເນາະ. ຂະຫຍັນດຸໝັ່ນ. ຫຍ້າໃນເຮືອນຈະເປັນຫຍັງ ໃນຜັກໃນຫຍັງເນາະ ກໍຊິປູກໄດ້ນີ້ເນາະ. ອັນນີ້ ອັນນີ້ຫົວເດ້. ເອີ ຫຍ້າຫົວອີກເນາະ. ພີ່ນ້ອງເອີຍ ຫຍ້າຫົວນຳ ແຕ່ລາວເປັນຄົນຂະຫຍັນຢູ່ແລ້ວນະ. ຄັນວ່າມີແບບອັນນີ້ແດ່ເນາະ ຖ້າລາວບໍ່ຂະຫຍັນກໍແຮງອັນນັ້ນແຫຼະ. ມີຮົ້ວມີຫຍັງຄືອັນເຮືອນນັ້ນ ຂໍອະນຸຍາດຖາມ ນ້ອງແຕເພິ່ນ ຕອນອັນເຈົ້າລ້ຽງລູກແບບລ້ຽງລູກຜູ້ດຽວມາແບບນີ້ຈັກປີແລ້ວ? ກໍຫຼາຍປີແລ້ວ. ຫຼາຍປີແລ້ວ ແບບວ່າເລີກກັບພໍ່ຂອງນ້ອງຫັ້ນນະ? ໂດຍ. ໂອ້ ເພິ່ນເປັນຈັ່ງໃດຄືວ່າເລີກກັນຫັ້ນນະ? ບໍ່ຮູ້ຄືກັນ ອັນນີ້ກໍ ລອງຖາມເບິ່ງດູ ລອງຖາມເບິ່ງດູ ເປັນຈັ່ງໃດເອື້ອຍ ຄືວ່າພັດພາກຈາກກັນກັບຜົວ? ເຂົາຫຼິ້ນສາວເດ້ ເຂົາເອົາເມຍເດ້. ອໍ ເຂົາເອົາເມຍນ້ອຍ ກໍເລີຍປະໃຫ້ເຂົາ. ຕັດສິນໃຈເນາະ. ໂດຍ. ຢ່າເຮົາອອກມາຊະ. ໂດຍ. ເລີຍລ້ຽງລູກຕາມລຳພັງ. ໂດຍ. ຫ້າຄົນ ຖ້າລາວບໍ່ຂະຫຍັນນີ້ ໂອ້ຍ ພີ່ນ້ອງເອີຍ ລູກເຕົ້າລາວຊິເຮັດຈັ່ງໃດກິນຊັ້ນນະ. ລູກຫ້າຄົນພຸ້ນນະ. ໂດຍ. ປາດ ຂະຫຍັນເດ້ ຍັງບໍ່ໄດ້ຖາມຈັກເທື່ອເດ້ ນ້ອງຫຼ້າເອງກໍໄດ້ ມາຕະຫຼອດ ແຕ່ກໍບໍ່ໄດ້ຖາມ. ມີໃຜແດ່ນີ້ ສີ່ຄົນຫ້າຄົນ ຜູ້ຊາຍເບິດບໍ່ ຫຼືວ່າຈັ່ງໃດ? ຊາຍສີ່ ຜູ້ຍິງໜຶ່ງ. ຊາຍສີ່ ຍິງໜຶ່ງ. ນ້ອງທົດສະກັນບໍ່ ນອນຢູ່ອູ່ ບໍ່. ລູກສີ່ຄົນຫ້າຄົນພຸ້ນ ເນາະ. ຕະກີ້ນີ້ຊະ ເອື້ອຍເປັນຄົນບ້ານໃດຕະກີ້? ກະບ້ານພຸ້ນ ບ້ານເກີດເມືອງນອນ ກະລາວເທິງພຸ້ນແຫຼະ. ໂອ້ ເຈົ້າຢູ່ພຸ້ນຊະບໍ່? ໂດຍ. ເປັນຄົນລາວເທິງ. ເອົ້າ ຂ້ອຍວ່າເຈົ້າຢູ່ບ້ານນີ້ໄດ້ໃດ. ບໍ່. ລາວເທິງ ອັນທາງບ້ານອີ່ຫຍັງ? ບ້ານປາໄຫຼ່. ບ້ານປາໄຫຼ່. ໂດຍ. ທາງເມືອງ ບໍ່ຮູ້. ປາໄຫຼ່ໄປທາງອັນດົງເຫັນນີ້ບໍ່? ແມ່ນ. ກໍມາຢູ່ພີ້ຕັ້ງແຕ່ນ້ອຍໆ. ອໍ ຍ້າຍມາພີ້ຕັ້ງແຕ່ນ້ອຍພຸ້ນ. ພີ້ແຕ່ນ້ອຍໆນີ້ມາຢູ່ແບບໃດເອື້ອຍ? ມາຢູ່ນຳພໍ່ເຖົ້າ. ໂອ້ ແຕ່ວ່າເພິ່ນກໍເສຍແລ້ວ. ຢູ່ນຳພໍ່ເຖົ້າ ແລ້ວເພິ່ນເສຍ ແລ້ວກໍເອົາລູກເອົາຜົວເລີຍ. ໂດຍ. ໂອ້ ບ້ານເກີດເມືອງນອນຢູ່ບ້ານປາໄຫຼ່ ພີ່ນ້ອງເອີຍເນາະ. ໄປທາງດົງເຫັນ ໜ້າຊິເປັນບ້ານດຽວກັນກັບອັນເມຍບ່າວຈິດນັ້ນແຫຼະເນາະ. ບ້ານປາໄຫຼ່ ໜ້າຈະແມ່ນ. ແມ່ນ ແຖວນີ້ແຫຼະ ຄືກັນ ທາງໄປດົງເຫັນ. ໂອ້ ຂ້ອຍນຶກວ່າເຈົ້າ ບ້ານເກີດເມືອງນອນຢູ່ບ້ານນີ້ເລີຍໄດ໋ ບໍ່ໄດ້ສ້າງຖາມພີ່ນ້ອງເອີຍ. ເຈົ້າເນາະ ທາງສາວເພິ່ນກະພີ່ນ້ອງ ເສຍເອົາແລ້ວກໍມາຊວນອອກໄປນີ້ເນາະ. ໂດຍ ຊວນອອກໄປຖົມທາງ. ໄປຖົມທາງ. ໂດຍ ໂຕນັ້ນລະແມ່ນໄປຖິ້ມຢູ່ດົງ ຢ້ານມັນມີເຫຼັກຕະປູຫັ້ນນະ ລົດໃຫຍ່ມາຢ້ານເພິ່ນຢຽບ. ແມ່ນໆໆ. ເອີ ລົດອ້າຍເພິ່ນແຮ່ງເຂົ້າມາດຸຊ້ຳເນາະ. ແມ່ນ ຄວາມສາວເທືອງ ລູກໆເພິ່ນກໍຂະຫຍັນຊ່ອຍກັນ. ຜູ້ນີ້ກໍແມ່ນຫວາ? ແມ່ນ. ໂອ້ ຊື່ຈັ່ງໃດນີ້? ທັດສະພົນ. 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 ໂດຍ. ນ້ອງທັດສະພົນ ພີ່ນ້ອງເອີຍເນາະ. ເອົາ ດຽວພໍ່ແພດຊິມາເບິ່ງທາງນີ້ກ່ອນບາດນີ້. ນີ້ຄືເຮືອນຊານລານແປ້ນຂອງເອື້ອຍເລີຍເນາະ. ອັນນີ້ ຕອນຕະກີ້ນະ ທີ່ວ່າຢູ່ກັບອັນທາງພໍ່ເຖົ້າເດ້ຊະ ຢູ່ບ່ອນໃດ? ຢູ່ນີ້ນະ? ບໍ່. ຫຼັງໃໝ່ບໍ່? ຢູ່ດິນຂອງເພິ່ນເອງຫັ້ນແຫຼະ. ຢູ່ກັບພໍ່ເຖົ້າ ເພິ່ນເສຍແລ້ວກະ ກະຍ້າຍອອກຈາກເພິ່ນ. ດິນຕອນນີ້ກະບ່າວຕຽງເດ້ເປັນຄົນຊື້ໃຫ້. ໂອ້ ຕອນນີ້ເຂົ້າມາທາງບ່າວຕຽງບໍ່? ບ່າວຕຽງທອງເພິ່ນ. ແມ່ນ. ອໍ ບ່າວຕຽງບໍ່ທີ່ວ່າເຮັດອັນເຮືອນໃຫ້ນີ້? ບໍ່ ບໍ່ຢູ່ ເພິ່ນຊື້ແຕ່ດິນ ເພິ່ນ ເພິ່ນຊື້ແຕ່ດິນໃຫ້. ໂດຍ. ບ່ອນຢູ່ບ່ອນເຊົາເດ້ຊະ ເຮັດຈັ່ງໃດຄືວ່າໄດ້ມາຕັ້ງ? ໄມ້ຂອງເອງ. ຮະ? ໄມ້ຕົວເອງ. ໄມ້ຕົວເອງ. ໂດຍ ເສົາຕົວເອງ. ທີ່ວ່ານ້ຳເຫື່ອນ້ຳແຮງຈາກຕົວເອງຫາໄດ້ລະມາ ໂດຍ ປູກໃສ່ຢູ່ນີ້. ໂດຍ ມີແຕ່ສັງກະສີ ແລ້ວກໍຝາເພິ່ນຫຼາຍເທື່ອປ່ຽນແລ້ວ. ມັນກໍຫຼາຍປີເນາະ ເພິ່ນກໍປ່ຽນໃຫ້ຕະຫຼອດຫັ້ນນະ. ມັນດອກມັນຮົ່ວແລ້ວເພິ່ນກໍປ່ຽນສັງກະສີໃຫ້. ເປັນຫຍັງເນາະ ລູກຫ້າຄົນວ່າຊັ້ນ. ປາດໂທ້ ແລ້ວຈັ່ງໃດເຂົ້ານ້ຳຈຳປາ ມີໄຮ່ມີນານຳເພິ່ນຢູ່ບໍ່? ບໍ່ ບໍ່ມີ. ບໍ່ມີ. ໂດຍ. ໄຮ່ນາຕາກ້າກໍບໍ່ມີ? ບໍ່ມີ. ພີ່ນ້ອງນີ້ ຄ່ອນຂ້າງຊິແບບເນາະ ພໍສົມຄວນຢູ່ທາງເອື້ອຍເພິ່ນກໍໄດ້ເນາະ. ລ້ຽງລູກຫ້າຄົນພີ່ນ້ອງ ລ້ຽງຕາມລຳພັງ ບັດຈະໄດ້ຫາຢູ່ຫາກິນ ຫາແບບໃດເອື້ອຍ? ໄປຫາໜໍ່ໄມ້ໜໍ່ມັນມາຂາຍນັ້ນແຫຼະ. ແຕ່ຖ້າວ່າເພິ່ນມີວຽກມີງານກໍຮັບຈ້າງນຳ. ຮັບຈ້າງເສຍຫຍອກເສຍຫຍ້າຈັ່ງແຫຼະເນາະ. ໂດຍ. ເພິ່ນຈ້າງເທົ່າໃດກໍໄປ. ໄປທາງໃດກໍໄປ ເພິ່ນໃຊ້ເທົ່າໃດກໍໄປ. ນີ້ພີ່ນ້ອງເນາະ. ສະບາຍດີບໍ່ລະ? ໂອ້ ສະບາຍດີ. ນັ້ນແຫຼະ ຫຼານຊາຍມາກໍບໍ່ທັກທາຍຫຼານຈັກດີ້ ເຫັນມານັ່ງງຽບຈະປູດຢູ່. ມາແຕ່ເຮືອນນ້ອງຕຸກອີ່ຫຼ້າເອີຍ. ເອົາ ເຮືອນນ້ອງຕຸກ ຫຼືເຮືອນນ້ອງແຕ? ໃຊ່ ເອົານ້ອງງຽງໃຫ້ລະ. ຮະ? ເອົານ້ອງງຽງແຫຼະ ບໍ່ໃຫ້ມາ ແມ່ເຖົ້າກໍຢ້ານລູກເອີຍ. ເອົານ້ອງງຽງໃຫ້. ນ້ອງຕຸກເພິ່ນເປັນຈັ່ງໃດ ຄືວ່າຍ້າຍມາຢູ່ພີ້ບໍ່ເອີຍ? ຄືວ່າເຫັນຜິດໃຈກັບຜົວບໍ່ ຫຼືວ່າຈັ່ງໃດນະ? ເລື່ອງເພິ່ນດອກ ວຽກຂອງເພິ່ນເນາະ ເລື່ອງຂອງເພິ່ນເນາະ. ທາງອັນສາວແຕເພິ່ນຢູ່ບໍ່? ບໍ່. ບໍ່ຢູ່. ບໍ່ຢູ່. ເພິ່ນໄປທາງໃດນະ? ໄປ ຄືວ່າໄປເຊໂນວ່າ. ອໍ ໄປເຊໂນ. ໂດຍ. ເພິ່ນໄປກັບໃຜນະ? ໄປກັບຜົວເພິ່ນ. ໄປກັບຜົວເພິ່ນ. ໂດຍ. ເພິ່ນໄປຫຍັງນະ? ໄປຕະຫຼາດບໍ່? ແມ່ນ. ບໍ່ໄດ້ຖາມ ບໍ່ໄດ້ປາກນຳກັນຫັ້ນນະ ແບບມີວຽກຈັ່ງເວົ້າກັນຫັ້ນນະ. ອໍ ບໍ່ໄດ້ ດົນໆ ດົນໆເວົ້ານຳກັນເທື່ອ. ໂດຍ. ແບບມີວຽກມີງານສຳຄັນແລ້ວເວົ້ານຳກັນ. ໂດຍ. ນີ້ກໍເນາະ ດີອົກດີໃຈນຳເອື້ອຍເພິ່ນພີ່ນ້ອງເອີຍ ເພາະວ່າໃກ້ຊິມີຂ່າວດີເຂົ້າມາແລ້ວເນາະ ເລື່ອງອັນນີ້ນ້ຳເນາະ. ໂດຍ. ທາງບ່າວໂອເພິ່ນໄດ້ໂອ້ລົມເວົ້າຢູ່ພີ່ນ້ອງເອີຍ. ຈັ່ງໃດກະເນາະ ໃຫ້ໄດ້ຄືໄທບ້ານໄທເມືອງເພິ່ນນີ້ແຫຼະພີ່ນ້ອງເອີຍ. ນ້ອງຫຼ້າກໍເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ ໃຈແລ້ວ ເພາະວ່າພຸ້ນແຫຼະ ທາງເຮືອນນ້ອງແຕເພິ່ນກໍໄດ້ພີ່ນ້ອງເອີຍ. ໂອ້ ໄດ້ແລ້ວ ໄດ້ແລ້ວກັບເຮືອນອັນປ້າແກ້ວເພິ່ນເນາະ. ສ່ຳນັ້ນກໍພໍຢູ່ພໍເຊົາແຫຼະພີ່ນ້ອງເອີຍ ເຮືອນຊານອັນແປ້ນເນາະ. ແຕ່ກໍເຮືອນເອື້ອຍໃນເວລາຝົນຕົກຝົນຫຍັງນີ້ ຍັງບໍ່ໄດ້ສາດບໍ່ໄດ້ປຽກຄັກບໍ່ ໂພດບໍ່? ມັນຮົ່ວເດ້. ຮະ? ຮົ່ວບໍ່? ໂດຍ. ຮົ່ວຢູ່ບໍ່ສັງກະສີກະ? ຮົ່ວ ຮົ່ວແຫຼະເນາະ. ມັນ ສັງກະສີເກົ່າ ສັງກະສີມັນຫຼາຍປີແລ້ວເດ້. ແມ່ນ 2 ປີ 3 ປີ. ໂອ້ ໂຕ ພີ່ນ້ອງເອີ ໂຕເພັດຈັ່ງໃດຈະໄປກວນນອກນີ້ນະ ລັກອັນນີ້ ໂຕນີ້ນະ. ລູກຊາຍກົກເດ້. ລູກຊາຍບໍ່? ໂດຍ. ເອີ ລູກຊາຍ ເພິ່ນມາກົດໃຫ້. ອັນນີ້ກໍຕິດຕາມເບິ່ງຄລິບຢູ່ລະພີ່ນ້ອງ ກ່ອນຊິເຂົ້າມາກໍໄດ້ ເຂົ້າມາເປັນອອກງານເທື່ອແລກນ້ອງຫຼ້າເອງກໍໄດ້ເນາະ. ບໍ່ໄດ້ຮູ້ເລື່ອງລາວອີ່ຫຍັງດອກພີ່ນ້ອງເອີຍ ມີແຕ່ອອກມາຖ່າຍຄລິບໄປເນາະ. ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຄອຍຊັບພອດໃນດ້ານຢູທູບເບີສາຍບຸນເນາະ. ນ້ອງຫຼ້າກໍແບບ ກໍບໍ່ແມ່ນວ່າອັນນີ້ດອກພີ່ນ້ອງເອີຍ ຢູທູບເບີສາຍບຸນ ແຕ່ກໍຖ່າຍໄປເລື້ອຍໆນະ ມີຫຍັງກໍຖ່າຍໄດ້ເບິດ ຫານັ້ນຫາຢູ່ຫາກິນຖ່າຍເບິດນະນ້ອງຫຼ້າ. ເຮັດເຮືອນເຮັດວຽກກໍຖ່າຍເບິດຊຸຢ່າງເນາະ ແຕ່ກໍຊິລອງເດີນອອກມາສາຍນີ້ເບິ່ງພີ່ນ້ອງເອີຍ. ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໂອ້ລົມ ຫຼືວ່າຢາກຊັບພອດນ້ອງຫຼ້າເນາະ ຫຼືວ່ານີ້ໃຫ້ເປັນສະພານບຸນໃນທາງອັນໃຜກໍແລ້ວແຕ່ ຄົນທຸກຄົນຍາກພີ່ນ້ອງເອີຍ ທີ່ຂາດແຄນວ່າຊັ້ນຊະເນາະ. ອັນນີ້ກໍທາງສາວເທືອງເນາະ ທາງສາວເທືອງ ຫຼືວ່າເອື້ອຍເທືອງເພິ່ນພີ່ນ້ອງເອີຍ. ຮືອນເພິ່ນກະ ໂອ້ ພໍສົມຄວນຢູ່ເນາະ. ໂອ້ ຂີ້ເຂັບ. ຮະ? ຂີ້ເຂັບ. ຂີ້ເຂັບ. ນ້ຳຢູ່ຍາວ ໂດຍ. ໂອ້ ງາມໆ ເລີຍຈ້ະ. ມາມື້ນີ້ແປນໝົດແລ້ວພີ່ນ້ອງ. ຈັ່ງໃດທາງນະ ເອົາເພິ່ນ ເຂົາໄປນັ່ງຖ້າຢູ່ໂຮມໝົດລະ. ເດ້ ນັ່ງຖ້າຢູ່ໃນອູ່ຫັ້ນເດ້. ເອີຍ ມາພີ້ ເພິ່ນບໍ່ກ້າມາເດ້ ຍັງບໍ່ຊິນ. ເປັນຈັ່ງໃດ ມາເຫັນຄົນຫຼາຍ ຢ້ານເປັນຄົນດົງຄົນປ່າຊະດອກ ຈຶ່ງຊວນມາຫາເລາະນີ້. ທາງອັນນ້ອງແຕເພິ່ນຍັງບໍ່ຢູ່ພີ່ນ້ອງ. ວ່າຊິເຂົ້າໄປພຸ້ນກໍໄດ້ເນາະ. ເຈົ້າບໍ່ເຊື່ອຂ້ອຍກໍແລ້ວແຕ່ ຂ້ອຍບໍ່ໄດ້ແມ່ນຄົນຄຸມງານດອກ. ລາວວ່າຢາກໃຫ້ເດືອດ ຂ້ອຍໄດ້ຍິນລາວວ່າຊິເທຄານເດ້. ຄລິບເກົ່າ ຄລິບເກົ່າ. ເອີ ສອງຄົນນີ້ວ່າບໍ່ໄດ້ເທນະ. ເທ ເທ. ເຫັນບໍ່ ເຫັນບໍ່? ບໍ່ເຊື່ອຂ້ອຍບໍ່ດີນີ້. ມັນກໍຕ້ອງມີຄານນັ້ນເນາະ ເທຄານຫຍັງຂ້າງແນ່ໄດ້ເຮືອນຊານຫັ້ນແຫຼະ. ເພື່ອມັນແໜ້ນໜາເນາະ. ເອົາ ອັນນັ້ນເຮົາບໍ່ຮູ້ຈັກເນາະ. ຈະໄດ້ເຮົາບໍ່ຮູ້. ເອົາ ເຫັນເລື່ອງຄລິບກ່ອນ ເຮັດໄດ້ ເອົາ ຢືມນີ້ ເອົາ ຈ່າຍນະ. ຢ່ານະ ໄອ້ວັດ ມາຮອດແລ້ວເພິ່ນວ່າຈະສາກແບັດໂລດ ຢ່າໃຫ້ ໄຟລັບເລີຍມື້ຄືນນີ້ນະ. ໄປເລາະເບິ່ງເຮືອນອັນບ່າວ ຖາມວ່າໄຟລັບເບິດຄືນ ໄຟສາກ ເອົາເມືອເລີຍເດີ ເອົາເມືອເລີຍເດີ ເມືອບໍ່ໄດ້ ໄຟລັບ. ເລາະເບິ່ງພາຍໃນອັນນີ້ກ່ອນພີ່ນ້ອງເອີຍ ເຮືອນເພິ່ນ. ໂອ້ ຈັກຕົ້ນຫັ້ນນະພີ່ນ້ອງເອີຍ ຫຼັງໃຫຍ່ຢູ່ໄດ໋ລະ. ເພິ່ນຈະເຮັດເຮືອນເປັນຊົງໃດອັນນີ້ເນາະ. ນ້ອງຫຼ້າກໍວ່າຈາກປະສົບການມານີ້ກໍ ເພິ່ນຈະເຮັດເປັນເຮືອນໄມ້ບໍ່ ຫຼືວ່າຈັ່ງໃດອັນນີ້? ເປັນຈັກຕົ້ນ? ສາມ ຫົກ ເກົ້າຕົ້ນເນາະ. ໂອ້ ໃຫຍ່ພໍສົມຄວນຢູ່ໄດ໋ພີ່ນ້ອງ. ຄັນເອົາກໍຄັກແນ່ດີດອກນີ້ ຊິ ໂອ້ ປາໂຕ ກວ່າໄດ໋ພີ່ນ້ອງ ເຮືອນນ້ອງແຕເນາະ ຊິໃຫຍ່ກວ່າເຮືອນນ້ອງແຕອີກບໍ່ຈັກນີ້. ເພິ່ນຊິເຮັດເປັນຊົງໃດອ້າຍນີ້ ເຮືອນຫຼັງນີ້? ເຮືອນ ແມ່ນ ສອງຊັ້ນ ແຕ່ວ່າເຮັດເປັນຊົງໂມເດີນເພິ່ນວ່າ. ອໍ ເຮັດແບບເອົາໄມ້ຕໍ່ໃຫ້ຍົກສູງຂຶ້ນບໍ່? ແມ່ນ ໆ ແບບດຽວກັບເຮືອນນ້ອງໝາຍເນາະ ຕໍ່ໄປນັ້ນຂຶ້ນບໍ່? ແມ່ນ ຕໍ່ຄືເຮືອນນ້ອງໝາຍນະ ແຕ່ວ່າມັນຄົນລະຊົງ. ອໍ ແຕ່ເປັນສະໄຕຊົງໂມເດີນ. ແມ່ນ. ອໍ ເປັນເຮືອນສອງຊັ້ນເນາະ. ເຮືອນສອງຊັ້ນ. ໂອ້ ຫຼັງໃຫຍ່ພໍສົມຄວນຢູ່ຊະ ບໍ່ໄດ້ນ້ອຍໃດ. 6 ຄູນ 7 ບໍ່? 6 ຄູນ 7 ສ່ຳເຮືອນນ້ອງໝາຍເດ້ເນາະ ທາງພື້ນມັນນີ້ເນາະ. ພຸ້ນແຫຼະ ຢາກພໍໆ ພຸ້ນແຫຼະ ສ່ຳໆ ສ່ຳກັນກັບເຮືອນນ້ອງໝາຍ 6 ຄູນ 7. ບໍ່ໄດ້ນ້ອຍໃດ. ເປັນຄົນລະຊົງຊື່. ເອີ ຊິກາຍ ຂຶ້ນແລ້ວເຈົ້າເບິ່ງກ່ອນ ບໍ່ໄດ້ນ້ອຍຈັກວິບາດ. ເພິ່ນເອົາທີມງານຜູ້ໃດມາເຮັດນີ້? ທີມງານຢູ່ບ້ານດົງແງວເອງນະ ທີມງານ ອໍ ບ່າວລາວເອງນະ. ອໍ ບ່າວລາວຜູ້ຮັບງານ. ບ່າວລາວ ກະລາວວ່າຕອນນີ້ນະ ຍັງມີງົບນັ້ນ ຕາມທີ່ໄດ້ຍິນ FC ເພິ່ນເວົ້ານັ້ນ ວ່າມີງົບແຕ່ໂຕເສົາທີ່ຕໍ່ຂຶ້ນມານີ້. ແຕ່ວ່າບໍ່ຮູ້ວ່າມີຫຍັງເພີ່ມເຕີມມາແດ່ ອ້າຍກໍຍັງບໍ່ຮູ້ຄືກັນ. ໂດຍ. ທາງບໍ່ບອດ 4800 ບໍ່ ເພິ່ນມາສົມທົບເມື່ອກີ້ນີ້. ຄຳວ່າເຮືອນນີ້ ຖ້າຢາກໃຫ້ມັນແໜ້ນໜາອີ່ຫຼີກໍຕ້ອງໄດ້ເທຄານແຫຼະເນາະ. ແມ່ນໆ. ແບບດຽວກັບເຮືອນນ້ອງໝາຍ ເຮືອນນ້ອງໝາຍກໍເທຄືກັນເດ້. ແມ່ນໆ ຕ້ອງໄດ້ເທຢູ່ແລ້ວ. ເທອ້ອມແລ້ວກໍເອົາຂີ້ດິນເຂົ້າ. ເຮືອນສອງຊັ້ນນີ້ມັນແຮງຮັບນ້ຳໜັກຫຼາຍເນາະ. ແມ່ນແຫຼະ. ທາງເທິງ ຜູ້ເຄື່ອງທາງເທິງນີ້ ເຄື່ອງທາງເທິງແຮງເຕັກເດ້. ມີແຕ່ໄມ້ ມີແຕ່ແອ້ມຝາແອ້ມຫຍັງ ມັນກໍເພີ່ມນ້ຳໜັກຂຶ້ນອີກ. ຕ້ອງເຮັດຄານເຮັດຫຍັງຄັກແນ່ເດ້ນີ້. ຕ້ອງໄດ້ເຮັດຢູ່ແລ້ວ. ບໍ່ມີຄານນີ້ ເສົານີ້ຢາກຫັກພຸ້ນເດ້ ບໍ່ຢາກຢູ່ເດ້. ພວກແຮ່ຊາຍນີ້ ເພິ່ນກໍໜ້າຊິວາງໂປຣແກຣມມາແລ້ວແຫຼະ ແຕ່ວ່າເຮົາຍັງບໍ່ເຫັນເດ້ ເຮົາກໍເລີຍຄາດເດົາໄປກ່ອນຫັ້ນນະພີ່ນ້ອງ. ມີທັງແຮ່ທັງຊາຍ ຕ້ອງມີແນ່ນອນເນາະ ເທ. ແມ່ນໆ. ຕ້ອງມີແລ້ວລະ. ບ່ອນນອນບ່າວເພິ່ນບໍ່ນີ້ນະ? ແມ່ນ ເພິ່ນມານອນນີ້ສອງຄືນລະ. ໂອ້ ມານອນນີ້ ເຮັດກະຕູບໃໝ່ເນາະ. ມານອນນີ້ສອງຄືນນະ ເຮັດກະຕູບພໍໄດ້ນອນ. ເພາະວ່າຕອນເວັນນະດີກໍ ຫ້ວຍ ຢູ່ກໍບໍ່ຢາກໄດ້ພຸ້ນເດ້ນີ້ ມັນເອົ້າມັນຮ້ອນເດ້ນີ້. ຕອນເວັນຄ່ຳມື້ໃດຊ່າງມາ ສົມມຸດວ່າຊ່າງມາກໍແມ່ນເພິ່ນຊິພັບຂຶ້ນນະ ພັບຂຶ້ນ ຈົ່ງໄວ້ແຕ່ທາງຫຼັງມັນນີ້ ໃຫ້ລົມພັດໃຫ້ມັນໂລ່ງເລີຍເພິ່ນວ່າ. ພໍໄດ້ບ່ອນຊ່າງນັ່ງພັກຮົ່ມເນາະ. ແມ່ນ. ເຊົາຮົ່ມ. ເຊົາຮົ່ມກິນເຂົ້າກິນນ້ຳຫັ້ນແຫຼະ. ມື້ນີ້ຄືຊິຊ່າງບໍ່ມາດອກມື້ນີ້ເນາະ ຄືຊິເພິ່ນບໍ່ໄດ້ສານຕໍ່. ເພິ່ນມາກໍແຕ່ມື້ອັນຕັ້ງເສົາພຸ້ນນະ. ບໍ່? ເພິ່ນມາແຕ່ມື້ຕັ້ງເສົາພຸ້ນ ແລ້ວກະເພິ່ນກໍບໍ່ໄດ້ມາ. ເພິ່ນເຝົ້າເຮືອນນັ້ນ ເພິ່ນເຝົ້າມີເຄື່ອງມືເພິ່ນວ່າ. ແມ່ນແລ້ວ ຢ້ານອຸປະກອນເພິ່ນເບິດນະ ຢ້ານງົບເພິ່ນຊື້ບໍ່ໄດ້ຊື້ມາ. ແມ່ນ ໆ. ຄັນມີງົບສານຕໍ່ກໍຄືຊິຈວດຈາດຢູ່ດອກຊ່າງກໍໄດ້. ທາງເບິ່ງບ່າວລາວເຂົ້າມາອີກ ແລ້ວວານນີ້ລາວກໍບໍ່ໄດ້ມາ ໄດ້ຍິນບ່າວໂອວ່າບໍ່ໄດ້ມາ. ທາງອັນນ້ອງແຕ້ເພິ່ນໄປທາງໃດມື້ນີ້ ຄືບໍ່ເຫັນ? ມື້ນີ້ບໍ່? ແມ່ນ. ໄປຝາກທ້ອງຢູ່ເຊໂນເພິ່ນວ່າ. ອໍ ເຂົ້າໄປເຊໂນ. ແມ່ນ ໄປຝາກທ້ອງຢູ່ເຊໂນ. ແລ້ວອັນໃຜຢູ່ເຮືອນເພິ່ນ? ນ້ອງຕຸກບໍ່? ນ້ອງຕຸກ. ອໍ ໄປລົມກັບເພິ່ນນະບໍ່? ຍັງເດ້. ໄປລົມກັບເພິ່ນ. ທາງນ້ອງຕຸກເພິ່ນ. ນ້ອງຕຸກເພິ່ນຈັກໜ້ອຍເພິ່ນເມືອເດ້ ຢູ່ແຕ່ມື້ນີ້ເດ້. ເບິ່ງຄລິບຢູ່ ເພິ່ນວ່າມື້ອື່ນນະວ່າເພິ່ນເມືອ. ເຫັນເບິ່ງຢູ່ ພຸ້ນແຫຼະ ຄລິບຕໍ່ໄປຊິເຂົ້າໄປລົມເບິ່ງ. ລົມເບິ່ງ. ນີ້ຊິຈົບຄລິບແລ້ວ ຈົບຄລິບໂຕນີ້ກ່ອນ ຖ່າຍເບິ່ງເຮືອນສາວເທືອງເພິ່ນ. ແມ່ນ. ເຮືອນເພິ່ນກໍ ໂອ້ ພໍສົມຄວນຢູ່ໃດ໋. ເຕີບໜຶ່ງຢູ່. ເຕີບຢູ່ ລ້ຽງລູກຫ້າຄົນເພິ່ນວ່າ. ໂອ້ ບໍ່ທຳມະດາໃດ໋ ເດັກເຕີບໜຶ່ງ ຜູ້ໜຶ່ງສອງຄົນຍັງພໍແຮງແລ້ວເນາະ ສີ່ຄົນຫ້າຄົນ ປາ ຈັກໄດ້ເຂົ້ານ້ຳຈຳປາ ຊິເອົາຢູ່ໃສກິນຢູ່ໃສ. ຊ່ວງນີ້ຊ່ວງຢູທູບເຂົ້າມານະ. ແມ່ນ. ບໍ່ໄດ້ ຄັນຂາດແຄນຢູທູບນີ້ ຢູທູບເບີບໍ່ໄດ້ເຂົ້າມານີ້ ປາ ຢາກລຳບາກຢູ່ໃດ໋. ແມ່ນ. ຈັກໄດ້ຊິຫາເງິນຢູ່ໃສຊື້ເຂົ້າ ເຂົ້າກໍ ໂອ້ຍ ແພງຊຸມື້ນີ້. ເຂົ້າກະສອບແມ່ນສອບລະ 5-6 ແສນພຸ້ນບໍ່ຈັກ ຄັນບໍ່ກວ່າ. 6 ແສນປາຍພຸ້ນແຫຼະເຂົ້າເນາະ. ເຂົ້າໄດ້ປະມານພຸ້ນແຫຼະ. ປາຍເກືອບ 7 ແສນພຸ້ນແຫຼະ. ຊິປະມານພຸ້ນແຫຼະ. ເອົາຊະພີ່ນ້ອງເອີຍ ໂອເຄ ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຊິຂໍຕົວໄປກ່ອນເນາະ. ດຽວໄວ້ພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່ານະພີ່ນ້ອງເນາະ ໂດຍ ສະບາຍດີພີ່ນ້ອງເນາະ ບາຍບາຍ.